ສະບາຍດີທຸກຄົນ ຈະມາຄິດໄລ່ເກຣດຄະແນນນັກສຶກສາເນາະ. ທຳອິດແມ່ນຄິດໄລ່ຄະແນນລວມ ກ່ອນຈະຄິດໄລ່ແມ່ນໃຫ້ແຕ່ລະຄົນເນາະ ເອົາຕາມຕົວນີ້ ໃສ່ເຄື່ອງໝາຍເທົ່າ ແລ້ວຄລິກ ຄລິກແມ່ນສູດອໍໂຕ້ເນາະ ໃນການບວກຄໍລັມ C ຫາຄໍລັມ L. ສັງເກດເບິ່ງສູດງ່າຍໆ ທັງແຖບນະໂຍບາຍ. ຫຼັງຈາກນັ້ນແມ່ນຄລິກ ແປວ່າອອກແລ້ວ. ແລະ ວິທີກັອບປີ້ສູດເນາະ ໃຫ້ເອົາເມົາສ໌ຊີ້ ແລ້ວຄລິກເມົາສ໌ຊ້າຍຄ້າງໄວ້ ລາກອອກມາ ຈະອອກໝົດເລີຍເນາະ. ວິທີຄິດໄລ່ຄ່າສະເລ່ຍ ກົດເຄື່ອງໝາຍເທົ່າ ໃຫ້ພິມຄຳວ່າ ເອເວີເຣດ ຕົວໃຫຍ່ກໍໄດ້ເນາະ ເອເວີເຣດ ຕົວນີ້ເນາະ ຄລິກໃສ່. ຫຼັງຈາກນັ້ນແມ່ນໃຫ້ເອົານຳເບີ ເບີດຽວນີ້ເນາະ ລາກໄປເລີຍ ແລ້ວອັດວົງເລັບ ກົດຊິບຄ້າງໄວ້ ກົດເອັນເທີ ຫຼືວ່າກົດເຄື່ອງໝາຍຕິກ ແປວ່າອອກແລ້ວເນາະ. ກັອບປີ້ຄືເກົ່າ ດຶງລາກລົງມາ. ການຄິດໄລ່ເກຣດເນາະ ໂດຍໃຊ້ສູດອີກ ທຳອິດໃສ່ເຄື່ອງໝາຍເທົ່າ ເອົາ ພິມຢູ່ຊີ້ກໍໄດ້ເນາະ ອີກເທົ່ານີ້ເດີ IF ໃສ່ເຄື່ອງໝາຍເທົ່າ. ຫຼັງຈາກນັ້ນໃຫ້ຄລິກໃສ່ຕົວລວມຕົວນີ້ ນ້ອຍຫຼືເທົ່າກັບ ກົດຊິບຄ້າງໄວ້ ກົດເຄື່ອງໝາຍ ນ້ອຍຫຼືເທົ່າກັບ ເທົ່າກັບຕົວນີ້ເນາະ 90 ພິມ 90 ໄປ ຈຸດ ເປີດວົງຢືນ ກົດຊິບຄ້າງໄວ້ ກົດຕົງ ໃສ່ຄຳວ່າ A ອັນວົງຢືນ ຈຸດ ພິມ IF ຄືເກົ່າ ເປີດວົງເລັບ. ຖ້າເຮົາບໍ່ຢາກພິມ ເຮົາຄລິກໃສ່ຕົວນີ້ກໍໄດ້ ນ້ອຍຫຼືເທົ່າກັບ 80 85 ເນາະ ຄ່າຕົວນີ້ 85 ຈຸດ ເບິ່ງ ເທົ່າກັບຕົວນີ້ B ເນາະ ອັດວົງຢືນ ຈຸດ ພິມ IF ຄືເກົ່າ ເປີດວົງຢືນ ພິມເອົາກໍໄດ້ເນາະ ຕົວລວມໃຫ້ຕົວນີ້ ໃຫ້ຈື່ຕົວນີ້ເນາະ MC ນ້ອຍຫຼືເທົ່າກັບ ກັບຕົວໃດບາດນີ້ ເທົ່າກັບ 65 ນີ້ 65 ຈຸດ ເປີດວົງຢືນ ເທົ່າກັບ C ຕົວນີ້ ອັດວົງຢືນ ຈຸດ ພິມ IF ຄືເກົ່າ ເປີດວົງເລັບ ພິມ MC ຄືເກົ່າກັບຕົວໃໝ່ເນາະ 3M ນ້ອຍຫຼືເທົ່າກັບ ເທົ່າກັບຕົວໃດບາດນີ້ 65 ໄດ້ແລ້ວເນາະ 50 ຈຸດ ເປີດວົງຢືນ ເທົ່າກັບ D ເນາະ ອັດວົງຢືນ ຈຸດ ພິມ IF ຄືເກົ່າ ເປີດວົງເລັບ ພິມ MC ນ້ອຍຫຼືເທົ່າກັບ ຕົວນີ້ເນາະ 45 ຜົນຂອງໜຶ່ງເທົ່າກັບ F ຕົວນີ້ 10 ໃສ່ F ຈຸດ ໝົດແລ້ວເນາະ ບໍ່ຈຸດກໍໄດ້ເນາະ ແຕ່ໃຫ້ຄິດເບິ່ງວ່າມີ F ຈັກໂຕ ຫຼືວ່າມີວົງເລັບຈັກໂຕເນາະ ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕເນາະ ອັດວົງເລັບ ກົດ Shift ຄ້າງໄວ້ ອັດວົງເລັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ຫຼັງຈາກສຳເລັດແລ້ວໃຫ້ກວດຄືນເບິ່ງກ່ອນ ຖືກບໍ່ເນາະ ຖ້າຖືກໝົດແລ້ວກົດ Enter ຫຼືວ່າກົດເຄື່ອງໝາຍຕິກກໍໄດ້ ສະແດງວ່າອອກແລ້ວເນາະ ຈາກນັ້ນລະແມ່ນໃຫ້ copy ສູດເນາະ ໃຫ້ເມົາສີໃສ່ນີ້ເປັນເຄື່ອງໝາຍບວກ ແລ້ວດຶງລາກລົງມາເນາະ ຜູ້ນີ້ຖືວ່າໄດ້ຕົກເນາະ ເພາະວ່າຄະແນນບໍ່ເຖິງ 45 ຕົກມາເນາະ ຖືວ່າໄດ້ F ຕົກເນາະ ບາດນີ້ຈະມາທຽບກັບຕົວເລກເນາະ ວ່າທາງເທິງນີ້ ໃຫ້ພິມໃສ່ຕົວເລກເນາະ ຫຼື copy ສູດນີ້ກໍໄດ້ ໃຫ້ສີໃສ່ນີ້ ຄລິກເມົາຄ້າງໄວ້ ລາກມາເນາະ ມັນເປັນແບບນີ້ເນາະ ຫຼັງຈາກເປັນອັນນີ້ແລ້ວ ໃຫ້ມາແປງສູດຕົວນີ້ ໂດຍເຮົາບໍ່ຢາກພິມຄືນ ເຮັດຄືນຕົວທຳອິດເນາະ ແຕ່ໃຫ້ສັງເກດເບິ່ງວ່າຕົວລວມຢູ່ໃນຄໍລັມຕົວໃດ ຕົວ M ແມ່ນບໍ່ເນາະ ຫຼັງຈາກນັ້ນແມ່ນແຖວທີສີ່ເນາະ ປ່ຽນຈາກ S ເປັນຕົວນີ້ເນາະ ພິມອອກ ໃສ່ MC ອັນນີ້ຄືກັນເນາະ MC ນີ້ຄືກັນ MC ນີ້ກໍ MC ນີ້ກໍ MC ແຕ່ມາກວດເບິ່ງຄ່າຂອງມັນເນາະ ທີ່ເຮົາຈະໃຫ້ສະແດງເນາະ ຄືດັ່ງນີ້ ອັນນີ້ເປັນໂຕອັກສອນເນາະ ມາເບິ່ງວ່າເປັນຕົວເລກ ແຕ່ໃຫ້ປ່ຽນຈາກ A ຕົວນີ້ມາເປັນ 10 10 ເນາະ ບາດນີ້ 85 ເທົ່າກັບ 9 ເນາະ 9 ຕົວນີ້ເນາະ ພິມເປັນ 9 ໃສ່ ບາດນີ້ 65 ຈາກ 4 ເປັນ 7 ເນາະ ບາດນີ້ 50 ເທົ່າກັບ B ເປັນ 5 ພິມເປັນ 5 ໃສ່ ບາດນີ້ 45 ເທົ່າກັບ F ເນາະ ຖືວ່າຢູ່ໃນເກນຕົວເລກທີສີ່ ຖືວ່າພິມສູດໃສ່ ຫຼັງຈາກນັ້ນກວດເບິ່ງຄວາມຖືກຕ້ອງເນາະ ຖ້າຖືກໝົດແລ້ວ ເຮົາກົດ Enter ຫຼືວ່າກົດຕິກຕົວນີ້ ສະແດງວ່າອອກແລ້ວເນາະ copy ສູດຄືເກົ່າ ດຶງລາກມາ ແຕ່ວ່າຜູ້ນີ້ໄດ້ A ເນາະ ນີ້ກໍໄດ້ A ສອງຄົນເນາະ 7 ເນາະ 7 ເທົ່າກັນເນາະ B ເທົ່າກັບ 9 ແສດງວ່າສູດເຮົາຖືກຕ້ອງ ນີ້ໄດ້ສູນເນາະ ເພາະວ່າຄະແນນມັນຄື 40 ໄດ້ຕັ້ງແຕ່ 49 ມາຮອດ 50 ອັນນ່າ 49 ລົງມາ 45 ລົງມາ ຖືວ່າໄດ້ສູນ ກໍສະແດງວ່າການຄິດໄລ່ເກຣດສຳເລັດເນາະ ກົດເຄື່ອງໝາຍເທົ່າ ແລ້ວມາທີ່ SS ແລ້ວມາທີ່ ແລງ ຕົວທຳອິດເນາະ ຕົວທີ່ລວມ ລວມໝູ່ທັງໝົດ ຕົວນີ້ ໃສ່ເລີຍ ຫຼັງຈາກນັ້ນມາຄລິກໃສ່ຫ້ອງຕົວທີສອງ ໃຫ້ເລືອກເອົາແຕ່ຕົວທຳອິດເນາະ ລວມຕົວທຳອິດລົງໃສ່ຮອດສະຫຼຸບ ຫຼັງຈາກນັ້ນມາທີ່ຕົວນີ້ ພິມເປັນໜຶ່ງ ແລ້ວກົດໂອເຄ ດຶງອອກແລ້ວ ຫຼັງຈາກອອກແລ້ວ ມາ copy ສູດເນາະ ທາສີຕົວນີ້ MC ນີ້ຫາ M10 ເນາະ ແລ້ວກົດ F4 ໃນຄີບອດ ຫຼັງຈາກນັ້ນກົດ Enter ຄລິກໄປເລີຍ ແລ້ວເລື່ອນລາກລົງມາ ຈັດອັນດັບທີໃຫ້ ຜູ້ໃດໄດ້ຄະແນນຕ່ຳສຸດເນາະ ຈະໄດ້ທີໜຶ່ງເນາະ ຄະແນນໜ້ອຍສຸດເນາະ ໄດ້ທີໜຶ່ງ. ຖ້າວ່າຢາກຊິໄລ່ແຕ່ໃຫຍ່ຫານ້ອຍເນາະ ຈະໃຫ້ປ່ຽນເນາະ ໃຫ້ປ່ຽນ ດັບເບິນຄລິກ ດັບເບິນຄລິກ ຕົວນີ້ໃຫ້ປ່ຽນເປັນສອງ ປ່ຽນເປັນສູນເນາະ. ຫຼັງຈາກນັ້ນຄລິກໂອເຄ ແລ້ວດຶງລາກອອກມາ. ແຕ່ວ່າພວກທີ່ໄດ້ຄະແນນຫຼາຍກວ່າໝູ່ເນາະ ຕົວນີ້ທີໜຶ່ງເນາະ ທີສອງເນາະ. ແຕ່ໜ້ອຍກວ່າໝູ່ແມ່ນອັນດັບທີເຈັດ. ອັນນີ້ມັນຈັດອັນດັບແຕ່ໃຫຍ່ຫານ້ອຍເນາະ ທີນີ້ແຕ່ນ້ອຍຫາໃຫຍ່ເນາະ. ໃຫ້ເລືອກເອົາກໍໄດ້ເນາະ ຜູ້ໃດຈະຈັດແບບໃດກໍໄດ້. ຖ້າຕ້ອງການຢາກຈັດແຕ່ໃຫຍ່ຫານ້ອຍ ກໍໃຫ້ຄລິກໃສ່ຕົວເທິງ ແລ້ວປັບຕົວທ້າຍຕົວຈຸດຕົວນີ້ໃຫ້ເປັນເລກສູນເນາະ. ຖ້າຢາກປັບແຕ່ນ້ອຍຫາໃຫຍ່ ໃຫ້ພິມເລກໜຶ່ງເນາະ ແລ້ວຄະແນນຕ່ຳນີ້ ຄະແນນໜ້ອຍກວ່າໝູ່ ຈະຢູ່ໃນອັນດັບທີໜຶ່ງເນາະ. ຖ້າວ່າຢາກຈັດແຕ່ໃຫຍ່ຫານ້ອຍ ໃຫ້ພິມເລກສູນ ຜູ້ໃດໄດ້ຄະແນນຫຼາຍຈະໄດ້ທີໜຶ່ງເນາະ. ຕົວຢ່າງ 90 ນີ້ 92 ນີ້ໄດ້ທີໜຶ່ງເນາະ ຕົວນີ້ 91 ນີ້ໄດ້ທີສອງ ຕາມລຳດັບຈົນຮອດເຈັດຄົນເນາະ. ອັນນີ້ມາຄິດໄລ່ຄະແນນແມັກ ຫຼືວ່າຄະແນນສູງສຸດເນາະ. ຕົວນີ້ບໍ່ຍາກເນາະ ແຕ່ເຄື່ອງໝາຍເທົ່າ ຄະແນນສູງສຸດ ໄດ້ຕົວນີ້ເນາະ ເປັນຊຸດມິນເນາະ. ເອົາໃໝ່ເນາະ ເຂົ້າສູດ ໃສ່ເຄື່ອງໝາຍເທົ່າ ເຂົ້າມາທີ່ແມັກ ຖ້າບໍ່ເຫັນພິມຢູ່ເທິງນີ້ກໍໄດ້ເນາະ. ໂອເຄ ໂອເຄແລ້ວມັນຈະອອກຄື ແລ້ວຄລິກຕົວນີ້ ເພາະວ່າເຮົາຈະຮູ້ເນາະ ຈາກນັ້ນໃຫ້ພິມຕົວໜຶ່ງ ຢ່າງ 90 ເນາະ ຄະແນນຢູ່ໃນນີ້ 90 ໂອເຄເນາະ. ແປວ່າຄະແນນສູງສຸດແມ່ນ 92 ເນາະ ຢູ່ໃນນີ້ ຄະແນນສູງສຸດ ຫຼືຊິເບິ່ງຢູ່ໃນນີ້ກໍໄດ້ເນາະ ວ່າຄະແນນສູງສຸດຫຼາຍປານໃດ ກໍຈະເຫັນຢູ່ 10 ເນາະ ສູງສຸດ. ຖ້າວ່າເຮົາຢາກຕັ້ງເບິ່ງຕົວລວມນີ້ ເບິ່ງຕົວນີ້ກໍໄດ້ເນາະ ຄະແນນສູງສຸດເທົ່າໃດ ນີ້ 92 ເນາະ. ແລ້ວເບິ່ງວ່າຄະແນນຕ່ຳສຸດເນາະ ເບິ່ງມັນເທົ່າ 91 ນີ້ ຊຸດມິນຕົວນີ້ ກົດໂອເຄ ແລ້ວລາກ ກົດໂອເຄ ແລ້ວລາກ ຄະແນນຕ່ຳສຸດມັນ 49 ເນາະ ຕ່ຳສຸດເນາະ ສຳເລັດເນາະ ໃນການ ໄດ້.